ງານບຸນຜ້າປ່າຮ່ວມໃຈສາມັກຄີ ເພື່ອທອດຖວາຍທີ່ວັດບ້ານນາໂພງທ່າ ເມືອງສອງຄອນ ແຂວງສະຫວັນນະເຂດ ແມ່ນໄດ້ມີຂຶ້ນໃນວັນທີ 14 ເມສາ ປີ 2026 ທີ່ຜ່ານມານີ້ ຢູ່ທີ່ຫໍການຂອງບ້ານນາໂພງທ່າ ເມືອງສອງຄອນ ແຂວງສະຫວັນນະເຂດ ໂດຍມີເຈົ້າພາບເຈົ້າສັດທາທີ່ມາຈາກຫຼາຍພາກສ່ວນ ມີທັງການນຳພັກລັດຂັ້ນແຂວງທີ່ນຳໂດຍທ່ານ ອອນລະພັນ ບົວສີແກ້ວ ຫົວໜ້າຫ້ອງວ່າການແຂວງສະຫວັນນະເຂດ, ມີທັງການນຳພັກລັດຂັ້ນເມືອງທີ່ນຳໂດຍທ່ານ ຄຳພັນ ອິດທະວົງ ປະທານຄະນະກຳມະການປົກຄອງເມືອງສອງຄອນ ພ້ອມດ້ວຍການນຳຂອງຫ້ອງການອ້ອມຂ້າງເມືອງ, ມີການນຳຂັ້ນກຸ່ມບ້ານທີ່ນຳໂດຍທ່ານ ໄພວັນ ປ້ອງມະນີ ປະທານກຸ່ມບ້ານທີ 3 ນາພວກ, ພ້ອມດ້ວຍບັນດາທ່ານການຈັດຕັ້ງບ້ານອ້ອມຂ້າງ, ບັນດາຜູ້ປະກອບການນັກທຸລະກິດທີ່ນຳໂດຍທ່ານ ຕານ ຄຸນວິໄລ ບໍລິສັດແຮ່ຊາຍບ້ານນາໂພງທ່າ, ຕະຫຼອດເຖິງບັນດາຊາວພຸດທະນິກະຊົນທີ່ເປັນເຈົ້າພາບເຈົ້າສັດທາທັງພາຍໃນ ແລະ ຕ່າງປະເທດ ແມ່ນໄດ້ເຂົ້າຮ່ວມຢ່າງເປັນຂະບວນການທີ່ຟົດຟື້ນ. ເຊິ່ງໃນການຈັດຕັ້ງງານບຸນຜ້າປ່າສາມັກຄີໃນຄັ້ງນີ້ ກໍເພື່ອເປັນການລະດົມທຶນເຂົ້າໃນການສ້າງສາ ແລະ ພັດທະນາພື້ນຖານໂຄງລ່າງ ຢູ່ພາຍໃນບ້ານນາໂພງທ່າ ເມືອງສອງຄອນ ແຂວງສະຫວັນນະເຂດ ໃຫ້ມີການພັດທະນາຢ່າງຕໍ່ເນື່ອງ ເຊັ່ນວ່າການປັບປຸງຕໍ່ເຕີມສະໂມສອນຂອງບ້ານນາໂພງທ່າ, ການບູລະນະປັບປຸງສາລາໂຮງທຳ, ລວມເຖິງການປັບປຸງ ແລະ ສ້ອມແປງເສັ້ນທາງຊອຍໃນແຕ່ລະຊອຍຢູ່ພາຍໃນບ້ານນາໂພງທ່າ ເພື່ອສ້າງສິ່ງອຳນວຍຄວາມສະດວກໃຫ້ກັບພີ່ນ້ອງພໍ່ແມ່ປະຊາຊົນຢູ່ພາຍໃນບ້ານ. ແລະ ງານຜ້າປ່າຮ່ວມໃຈສາມັກຄີໃນຄັ້ງນີ້ ກໍພໍດີກັບມື້ສັງຂານຫຼວງ ຫຼືວ່າການກ້າວເຂົ້າສູ່ປີໃໝ່ລາວ, ມື້ແຮມ 12 ຄ່ຳ ເດືອນ 5 ລາວ ປີ ຈ.ສ. 1388 ຫຼື ປີ ພ.ສ. 2569 ແລະ ທັງການຈັດຕັ້ງບ້ານພ້ອມດ້ວຍເຖົ້າແກ່ແນວໂຮມ ຕະຫຼອດຮອດພີ່ນ້ອງພໍ່ແມ່ປະຊາຊົນຢູ່ພາຍໃນບ້ານນາໂພງທ່າ ຈຶ່ງໄດ້ຖືໂອກາດນີ້ຈັດງານສະເຫຼີມສະຫຼອງວັນບຸນປີໃໝ່ລາວຢ່າງເບີກບານມ່ວນຊື່ນ, ກິນເຂົ້າຮ່ວມພາປາຮ່ວມຕອນ, ຟ້ອນລຳວົງສາມັກຄີ, ເຊິ່ງໄດ້ທັງບຸນ ໄດ້ທັງຄວາມສຸກ ແລະ ໄດ້ທັງຄວາມຮັກແພງສາມັກຄີອ້າຍນ້ອງ. ໂດຍບັນຍາກາດຂອງຂະບວນການແຫ່ຜ້າປ່າສາມັກຄີ ພ້ອມດ້ວຍເຄື່ອງບໍລິວານຕ່າງໆ ແມ່ນໄດ້ມີການເຄື່ອນຂະບວນເລີ່ມແຕ່ໜ້າຫ້ອງການບ້ານນາໂພງທ່າ ແລ້ວເຄື່ອນຂະບວນແຫ່ໄປຕາມເສັ້ນທາງກາງໝູ່ບ້ານ ກ່ອນກ້າວເຂົ້າສູ່ວັດ ແລ້ວອ້ອມແຫ່ສາລາຫໍແຈກລວມສາມຮອບ ກ່ອນທອດຖວາຍຕົ້ນຜ້າປ່າສາມັກຄີ ແລະ ເຄື່ອງບໍລິວານຕ່າງໆແດ່ພະສົງ. ເຊິ່ງການທອດຖວາຍຜ້າປ່າຮ່ວມໃຈສາມັກຄີໃນຄັ້ງນີ້ ກໍເພື່ອເປັນການລະດົມທຶນ ຊິງວັດຖຸປັດໄຈສົມທົບທຶນ ຖວາຍເຂົ້າໃນການປັບປຸງ ແລະ ພັດທະນາພື້ນຖານໂຄງລ່າງຢູ່ພາຍໃນບ້ານນາໂພງທ່າ. ອີກດ້ານໜຶ່ງກໍເພື່ອເປັນການເຕົ້າໂຮມຄວາມສາມັກຄີຂອງປະຊາຊົນບັນດາເຜົ່າ ໄດ້ມີໂອກາດໃນການເຮັດບຸນສິນກິນທານຮ່ວມກັນ. ຢ່າຂັບໄວຫຼາຍ ມັນຍ່າງບໍ່ທັນລົດນະ. ຊ້າໆແດ່ ຊ້າໆແດ່. ດີໃຈເດີເນາະ. ຜ້າປ່າສາມັກຄີປີນີ້ກະຖືວ່າມ່ວນຫຼາຍເນາະ.